ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ມາອັບເດດເບິ່ງຜົນງານຢູ່ດ້ານເທິງພີ່ນ້ອງເອີຍເນາະ ແລ້ວກໍຈະເອົາເງິນໄປໃຫ້ທາງນັກປ້ຳໄມ້ເນາະ ເພາະວ່າໄດ້ປ້ຳອອກຈາກ ໂອ້ ອອກແລ້ວພີ່ນ້ອງເອີຍ ພຸ້ນ ເພາະຢ້ານມັນຈະອັນນັ້ນເນາະ ຢ້ານມັນຈະຫັກໃສ່ອີ່ຫຍັງຕ່າງ ເລາະອະນາໄມພີ່ນ້ອງ ເລີ່ມເກັບງານແລ້ວເນາະ ໂອ້ຍ ຄຳນ້ອຍກໍບໍ່ເຫັນມາປານນີ້ພີ່ນ້ອງເອີຍ ໂອ້ ແນ່ ຢູ່ນີ້ກໍມີຢາຫັກດຽວເດ້ນີ້ ໂອ້ ນີ້ ຈົ່ງໄວ້ ພີ່ນ້ອງ ເຂດນີ້ລະຈະມີແຕ່ພູໜ່ວຍນີ້ອອກມາ ຢາຕົວນີ້ເນາະ ນັ້ນກໍລ້ອມໄວ້ຫັ້ນ ປາດ ເອົາລົງຮຽບຮ້ອຍ ນີ້ພີ່ນ້ອງ ເອົາລົງຮຽບຮ້ອຍແລ້ວເນາະ ແລ້ວທາງນີ້ພີ່ນ້ອງເອີຍເນາະ ທາງນີ້ກໍ ຕົ້ນນີ້ກໍຊິໄດ້ເອົາລົງ ເພາະວ່າມັນເປັນ ຢ້ານມັນລົ້ມນະພີ່ນ້ອງເອີຍ ມັນຕາຍລະ ນີ້ ເພາະເພື່ອອະນາຄົດຂ້າງໜ້າ ຢ້ານເວລາແຂກຄົນເຂົ້າມາ ເກີດວ່າງ່າມັນຫັກລົງມາໃສ່ພີ່ນ້ອງເອີຍເນາະ ຖືວ່າໄປເບິ່ງ ແລ້ວກໍຄ່ອຍມາອັບເດດກັນເບິ່ງວ່າ ນີ້ ອັນນີ້ປາຍເຂົ້າພີ່ນ້ອງເອີຍເນາະ ປາຍເຂົ້ານີ້ ຖືວ່າຕາຍແລ້ວເນາະອ້າຍເນາະ ເຫັນບໍ່ ນີ້ ນ້ອງເອີຍ ຕາຍໝົດແລ້ວ ໂອ້ ຖືວ່າ ຈະເບິ່ງໄມ້ອັນນັ້ນເປັນໂຄນ ຢູ່ລຸ່ມນັ້ນນີ້ ນີ້ຊິໄດ້ເອົາລົງພີ່ນ້ອງ ຄັນບໍ່ລົງ ເອົາລົງ ໂອ້ ບໍ່ລົງບໍ່ໄດ້ ຢ້ານເວລາເຮົາມາທ່ຽວເນາະ ເກີດໄມ້ຫັກທັບ ໂອ້ ໂທ້ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ມັນຊິລົງທາງໃດ ໄປພຸ້ນ ໄປພຸ້ນ ໄປທາງພຸ້ນນະ ຄັນເຂົາເຈາະທາງນີ້ໄປພຸ້ນນະ ໄມ້ມັນໜັກໄປພຸ້ນແລ້ວເດ້ ໄປ ໄປຈຸດໄມ້ນີ້ ທ່ານນັ້ນໄດ້ລົງແລ້ວນີ້ ໂອເຄ ພີ່ນ້ອງ ໂກນ ໂກນເນີ ໂອ້ ດີ ດີແຕ່ເອົາລົງເນາະ ຄັນບໍ່ເອົາລົງໃນຕອນນັ້ນນີ້ ບໍ່ໄດ້ ໝຸ່ນໝົດແລ້ວເນາະ ພໍດີມັນນີ້ແຫຼະພີ່ນ້ອງ ພໍທີ່ເຮົາເອົາໃຫ້ເຂົາເຈົ້າປ້ຳແລ້ວກໍອັນນັ້ນພີ່ນ້ອງເອີຍ ເອົາເຊືອກ ເຂົາເອົາເຊືອກດຶງເນີ ເອົາເຊືອກດຶງ ເອົາລົດບັງຄັບອອກໄປ ໂອ້ ພີ່ນ້ອງ ເຮືອນຄົວປ້ຳງາມ ດຽວຈະໄດ້ໄປເບິ່ງກັນເນາະ ນີ້ເລີ່ມຊິເກັບວຽກແລ້ວເດ້ ເກັບລາຍລະອຽດແລ້ວເດ້ ອັນນີ້ກໍຈະເລີ່ມປະດັບປະດາເດ້ພີ່ນ້ອງເອີຍເນາະ ຈະເລີ່ມເອົາດອກໄມ້ອີ່ຫຍັງຕ່າງ ຜູ້ໃດມີຄຳແນະນຳແນວໃດຢາກໃຫ້ງາມກໍບອກໄດ້ເດີພີ່ນ້ອງເດີ ໃຫ້ເຮືອນຄົວ ດຽວໄປເບິ່ງກັນ ໂອ້ ຄັກໆໆ ແນ່ ອ້າຍເຫັນບໍ່ ອັນນີ້ບັດມັນແຫ້ງມາມັນກໍບໍ່ເລະນີ້ ຄວາມງາມ ໂອ້ ເບິ່ງແມ່ພີ່ນ້ອງເອີຍ ແມ່ໂກນໝົດເລີຍ ຖ້າວ່າບໍ່ເອົາລົງນີ້ເສັດ ນີ້ດົກ ແມ່ນແຫຼະ ແມ່ນ ເນາະ ດີແຕ່ເອົາອອກເດ້ພີ່ນ້ອງ ຊັ້ນນີ້ລຽບຮ້ອຍ ໂອ້ ເຮືອນເຮົາ ຖືວ່າເປັນບຸນ ໂອ້ ສຸດຍອດ ສຸດຍອດ ເອົາລົດຊິງວິນເລີຍເດີ ໂອ້ ນີ້ພີ່ນ້ອງເນາະ ແນ່ ໂອ້ ດີໃຈ ດີໃຈ ຂອບໃຈທີ່ມາຊ່ວຍ ອັນນີ້ນ້ຳຈິດນ້ຳໃຈ ຊ່ວຍຊື້ນ້ຳຊື້ໃນ ອັນນີ້ເຮົາກໍເອົາໄປເຮັດຟືນພີ່ນ້ອງເອີຍເນາະ ບໍ່ແມ່ນເຮົາປ້ຳຖິ້ມລາເດ້ພີ່ນ້ອງເອີຍ ໃຫ້ທາງອ້າຍເພິ່ນເອົາໄປເຮັດຟືນນີ້ ໂອ້ ໄມ້ດົກໝົດເນາະ ຄັນບໍ່ຄືນຳໜອງວ່າອຶດຫຍັງບໍ່ເອົາ ເນາະ ຂອບໃຈອ້າຍແນ່ ເຫັນບໍ່ພີ່ນ້ອງເອີຍ ແນ່ ດຽວເອົາລົດນີ້ ເອົາລົດອັນນີ້ຂຶ້ນໄປມັດພີ່ນ້ອງ ມັດແລ້ວກໍຈ່ອງລົງທາງນີ້ເດ້ ນີ້ເນາະ ດຶງເລີຍພີ່ນ້ອງ ດຶງແລ້ວກໍປ້ຳລົງມາ ໂອ້ ຂະໜາດວ່າດຶງມັນຍັງມາທາງນີ້ເນາະ ຄັນບໍ່ດຶງນີ້ໄປພຸ້ນເນາະ ບໍ່ເຫຼືອເນາະ ເນາະ ມັນດົກໝົດແລ້ວເດ້ ຂອບໃຈຫຼາຍແນ່ ປອດໄພລະພີ່ນ້ອງເອີຍ ຕົ້ນນີ້ແທ້ບໍ່ຢ້ານ ຕົວນີ້ມັນລົງທາງນີ້ ບໍ່ຖືກຫ້ອງນ້ຳຕິເນາະ ເນາະ ມັນຈະຄ່ຳແທ້ ຄັນເອົາລົງກໍເອົາລົງ ເຮັດຟືນແມ່ນນະ ແລ້ວຕົ້ນຄຳນ້ອຍຫັ້ນກໍເອົາລົງເນາະ ນີ້ ນ້ອງຕົວນີ້ກໍຕາຍແລ້ວເດ້ພີ່ນ້ອງເອີຍ ພີ່ນ້ອງເອີຍ ເອົາລົງໄປທີ່ຮຽບຮ້ອຍລະ ພີ່ນ້ອງເອີຍເນາະ ໄດ້ໃສ່ລົດ ແມ່ນຄັນນີ້ ແມ່ນຄັນນີ້ວ່າດຶງເມື່ອກີ້ນະ. ອໍ ເພິ່ນດຶງທາງນີ້ພີ່ນ້ອງນີ້ ໃສ່ວິນເດ້ນີ້ເນາະ. ໂອ້ ເພິ່ນໃສ່ອັນວິນມານີ້ພີ່ນ້ອງ ດຶງໄມ້ມາ ປານນັ້ນຍັງຫັກເລີຍເນາະ ສາມຕົ້ນ. ໂອ້ ໜຶ່ງນີ້ ສອງຫັ້ນ. ປາດໂທ້ ເຂົາມີວິຊາການຂອງເຂົາເດ້ພີ່ນ້ອງເອີຍ. ໂອ້ຍ ບໍ່ທັນໄດ້ເຫັນເນາະ ເພາະວ່າມັນຢູ່ສູງເດ້ ດຶງມາແນວນີ້. ພີ່ນ້ອງເອີຍ ນີ້ກໍຊິຕາກຢາໃນຕໍ່ໜ້ານີ້ ມີເງິນແລ້ວກໍສ້າງໂຮມສະເຕ ໃຫ້ FC ໃຫ້ພີ່ນ້ອງມາຢ້ຽມມາຢາມກັນ. ບາດນີ້ ຫ້ອງນ້ຳຂອງພວກເຮົາກໍໄດ້ໃຊ້ໄດ້ລະ ປົກກະຕິແລ້ວເດ້ ງາມຫຼາຍພີ່ນ້ອງເອີຍ. ໂອ້ ຍັງອັນນັ້ນເນາະ ຍັງອັນນັ້ນເດ້ ຍັງບ່ອນລ້າງມື. ໂອ້ ງາມອີ່ຫຼີພີ່ນ້ອງເອີຍ ສຸດຍອດໄອເດຍຂອງຍ່າແມ່ຈັນດາລີ ຄຳວົງສາເນາະ. ນີ້ ອັນນີ້ກະແປງໃໝ່ລະ ລຽບຮ້ອຍລະ ພໍ່ມານຳບອກໃຫ້ມາແປງເດ້ພີ່ນ້ອງເອີຍ. ນີ້ເນາະ ອັນນີ້ກະຊິເອົາປູນແລ້ວ ແລ້ວກະມັນຈະຖົມພີ່ນ້ອງເອີຍເນາະ ຈະຖົມ ເອົາທໍ່ໃສ່. ອັນນີ້ແທ້ກະຊິໄດ້ຈົ່ງໄວ້ໃນນີ້ແຫຼະ ເພາະເປັນບ່ອນນີ້ນ້ຳເສຍເນາະ ຕາມຍ່າແມ່ຈັນດາລີເພິ່ນແນະນຳພີ່ນ້ອງເອີຍ. ໃສ່ມັນກະຈະລົງນີ້ພີ່ນ້ອງເອີຍ ຖິ້ມນີ້ເລີຍ ນ້ຳນະເນາະ ຖິ້ມນ້ຳເສຍນີ້ເລີຍ. ຄັກລະ ໂອເຄ ມື້ນັ້ນມາບ່າວນຳເບິ່ງ ໂອ້ ບໍ່ໄດ້ ບ່າວນຳຕ້ອງໃຫ້ຈັດການໃຫ້ລະອຽດເນາະ. ຕອນນີ້ເຂົາເຈົ້າກໍງັດ ງັດ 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 ຖືວ່າສຳເລັດແລ້ວພີ່ນ້ອງເອີຍ ມີແຕ່ຖົມ. ຖົມນີ້ໜ້າຈະເອົາລົດຟອດມາ ດັນ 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 ດັນມາ ແລ້ວກໍດັນມາທາງນີ້ເດ້ ແລ້ວກໍຈົ່ງອັນນີ້ບ່ອນລະບາຍນ້ຳ ບ່ອນອັນເກັບນ້ຳເສຍນະ ເພາະທາງນັ້ນເຮົາກໍຊິເອົາລົງມາໄວ້ ຖິ້ມໄວ້ແນວນີ້ພີ່ນ້ອງເອີຍເນາະ. ໄປເບິ່ງເຮືອນຄົວບາດນີ້ ເຮືອນຄົວເຮົາເນາະ. ໂອ້ ງາມພີ່ນ້ອງເອີຍ ສຸດຍອດເລີຍ. ນັ້ນ ກໍຈະໄດ້ທາສີຄືກັນເດ້ພີ່ນ້ອງເອີຍ. ອັນນີ້ເຮົາຈະກໍ່ອັດໝົດບໍ່ໄດ້ ເພາະວ່າເຮັດເປັນບ່ອນລະບາຍ ແບບເຮົາດັງໄຟເນາະ. ນີ້ ອັນນີ້ກໍເປັນການປະກອບສ່ວນຂອງຍ່າແມ່ຈັນດາລີ ຄຳວົງສາເຮົາ ທັງໝົດ 350 ຫຼຽນພີ່ນ້ອງເອີຍເນາະ ເພິ່ນຊ່ວຍ. ນີ້ ໂອ້ ຄັກໆໆໆ ບາດນີ້ກຳລັງຕໍ່ເຕີມກັນ. ໂອ້ ພາບບັນຍາກາດກໍຕອນຄ່ຳເລີຍພີ່ນ້ອງເອີຍ. ນີ້ເປັນເຮືອນຄົວຂອງອ້າຍເຟືອງກັບບ່າວບຸນນຳ ຄັກສຸດຍອດ. ຄັກເດ້ເນາະ. ກອກນ້ຳນີ້ເຮົາກໍຊິຍ້າຍອອກພີ່ນ້ອງເອີຍເນາະ ເຮົາຊິຍ້າຍອອກ ເຮົາຈະບໍ່ໃຊ້ ເຮົາຈະບໍ່ໃຊ້ຈຸດນີ້ ເຮົາຈະມາ ເຜີໆເຮົາຈະມາລ້າງຖ້ວຍຢູ່ບ່ອນນັ້ນເລີຍ ແລ້ວກໍແລ້ວ ອັນນີ້ເຮົາປິດເລີຍ ແລ້ວກໍແລ້ວພີ່ນ້ອງເອີຍ ໜ້າຈະປິດເນາະ ໜ້າຈະປິດ. ຄັນບໍ່ປິດເຮົາກໍຈະເຮັດບ່ອນ ໂອ້ ບໍ່ປິດພີ່ນ້ອງເອີຍ ເຮົາເຮັດບ່ອນລ້າງຖ້ວຍນີ້ເອົາ ມານີ້ເນາະນ້ອງ. ເຮົາມາເອົາໂຕນີ້ ເຮົາຕັດມາໃສ່ນີ້ ແລ້ວເຮົາເຮັດລ້າງຖ້ວຍໃສ່ນີ້ກໍໄດ້ເນາະ ຕອນໜ້າເນາະ. ລ້າງໃສ່ນີ້ເອົາພີ່ນ້ອງເອີຍ ລ້າງໃສ່ໂຕນີ້ເອົາ. ບໍ່ເຂົ້າໃນນີ້ ບໍ່ເອົາເຂົ້າແຫຼະ ເພາະມັນຊິປຽກຊິເປື້ອນຊັ້ນແຫຼະ. ອໍ ຄັນເຮົາເຮັດເຄົາເຕີຄືວ່າແຫຼະ ບໍ່ໄດ້ເຮັດແຫຼະ ເຮັດເອົາລ້າງນອກເອົາ ແມ່ນແຫຼະ. ອັນນີ້ນະ ເຮັດບ່ອນລ້າງຖ້ວຍເນາະ. ຢ່າ ຕໍ່ອັນນີ້ເຮັດຈັ່ງໃດ ເຮົາກໍຕັດໄດ້ບໍ່? ອັນຕໍ່ນີ້ນະ ເຮົາຕັດເອົາຈັກສະຕິນຕັດເອົາບໍ່? ເຮົາເຮັດບ່ອນລ້າງຖ້ວຍນີ້ພີ່ນ້ອງເອີຍ. ແມ່ນແຫຼະ ພໍແຕ່ລ້າງຖ້ວຍ. ໂອ້ ຄັກໆ ນາຍຊ່າງເຮົາສຸດຍອດພີ່ນ້ອງເອີຍ. ຈະເທນີ້ເຮັດບ່ອນລ້າງຖ້ວຍ ທໍ່ໂຕນີ້ເຮົາກໍຈະຕັດເນາະ ເຮົາກໍຈະແລ່ນມາໃສ່ໂຕນີ້ນີ້ ລ້າງຖ້ວຍຢູ່ນີ້ເລີຍ. ໂອ້ ສະຫວັນ ສະຫວັນພີ່ນ້ອງເອີຍ. ອັນນີ້ອ້ອມນີ້ເຮົາກໍຈະປູກເປັນດອກໄມ້ປະດັບປະດາພີ່ນ້ອງເອີຍເນາະ. ນີ້ເລີ່ມເອົາມາສອງໂຖແລ້ວ ກົກອັນເສດຖີມັງກອນຫັ້ນ ທີ່ວ່າແມ່ຈັນດາລີ ຄຳວົງສາເພິ່ນໃຫ້ ບ່າວນຳກໍຈະເອົາຂຶ້ນມາໄວ້ເທິງພີ້ພີ່ນ້ອງເອີຍເນາະ. ເອົາມາປູກໄວ້ນີ້ເລີຍ ເອົາປູກໄວ້ແບບນີ້ ທາງເທິງເຮົາກະຢອງອັນນັ້ນຫຍັງຕ່າງ ດຽວຄ່ອຍປັບປຸງກັນງາມໆກັນເລີຍພີ່ນ້ອງເອີຍ. ແນ່ ອັນນີ້ກະ ອັນນີ້ເຮົາຈະເອົາອັນນັ້ນດຶງເດ້ພີ່ນ້ອງເນາະ ດຶງອອກ. ອັນນີ້ກະເທປູນນີ້ ໂອ້ໂທ້ ສຸດຍອດ. ເທປູນເປັນທີ່ຮຽບຮ້ອຍ ອັນນີ້ກໍອັດແລ້ວ ກະຊິດັງແຕ່ເຕົາແກັສຫັ້ນແຫຼະພີ່ນ້ອງເອີຍ. ເຕົາໂລກໍໄດ້ເນາະ ເອົາເຕົາໂລແດ່ ຄັນແຕ່ເຕົາແກັສຫຼາຍກໍບໍ່ຮ້ອນເດ້ພີ່ນ້ອງເອີຍເນາະ. ມັນລະບາຍອອກ ໂອ້ ຄັກ ແຕ່ຊິກໍ່ໝົດມັນກໍບໍ່ໄດ້ເດ້ພີ່ນ້ອງເອີຍ. ອັນນີ້ເຮົາຈະໄດ້ໃສ່ຍວງຈັບ ແລ້ວເຮັດລັອກຫຍັງຕ່າງພີ່ນ້ອງເອີຍເນາະ ເຮັດລັອກ. ວ້າວ my god ງາມໆ ສຸດຍອດເລີຍພີ່ນ້ອງເອີຍ. ກຳລັງເກັບລາຍລະອຽດ. ເຮືອນຄົວແລ້ວແລ້ວ ຍັງເປັນມັນ ປະຕູໂຄ້ງແລ້ວ ຍັງ ໂອ້ ຍັງປະຕູເລື່ອນອັດຫົວຢູ່ລຸ່ມພຸ້ນ ຫົວໃຫຍ່ພີ່ນ້ອງເອີຍເນາະ. ນີ້ ອັນນີ້ມັນກຽມເຮັດປະຕູເລື່ອນພີ່ນ້ອງເອີຍເນາະ ນີ້. ແບບວ່າປະຕູໂຄ້ງໃຫຍ່ຢູ່ຫັ້ນ ເຮົາຈະໄດ້ໃຊ້ປະຕູເລື່ອນ ເລື່ອນອອກເລື່ອນເຂົ້າເນາະ. ເວລາເຮົາບໍ່ຢູ່ ເຮົາຈະປິດໃສ່ກຸນແຈພີ່ນ້ອງເອີຍ ອາດຈະບໍ່ໃຫ້ຜູ້ໃດມາເຂົ້າອອກແບບບໍ່ໄດ້ຮັບອະນຸຍາດນະພີ່ນ້ອງເອີຍເນາະ. ເຂດນີ້ຈະເປັນເຂດທີ່ປ່ອຍໃຫ້ທາງມີ ເຂົ້າແບບມີລະບຽບວ່າຊັ້ນຊະພີ່ນ້ອງເອີຍເນາະ. ເຮົາຈະໄດ້ພັດທະນາເປັນແຫຼ່ງທ່ອງທ່ຽວແນ່ ເລີ່ມເປັນໄປແລ້ວເດ້ພີ່ນ້ອງເອີຍ ເລື່ອນອອກເລື່ອນເຂົ້າ. ຄຳນ້ອຍນີ້ຄັນວ່າມາເນາະ ໃນຕໍ່ໜ້າກໍຊິແມ່ນໃຫ້ລົງໄປທາງລຸ່ມພຸ້ນ ອອກໄປທາງລຸ່ມ ບໍ່ໃຫ້ອອກມາທາງນີ້ ຄັນຊ່ວງກາງຄືນຫັ້ນນະ. ພີ່ນ້ອງເອີຍເນາະ ງົບປະມານກໍ 600,000 ກວ່າບາດພີ່ນ້ອງເອີຍເນາະ ທີ່ວ່າເຮົາລົງທຶນສ້າງນະຕອນນີ້. ດຽວສຳຄັນກໍຄືບາງເທື່ອອາດຈະກາຍ ລອງເບິ່ງບາດທີ່ວ່າສຳເລັດກ່ອນພີ່ນ້ອງເນາະ. ນີ້ ອ້າຍເຟືອງເພິ່ນກໍມາເບິ່ງວຽກນຳ. ພີ່ນ້ອງ ດີໃຈ ດີໃຈ. ນີ້ ບ່ອນຈອດລົດອ້າຍເຟືອງກັບບ່າວບຸນນຳ. ເຖິງວ່າລົດອ້າຍເຟືອງບໍ່ໄດ້ຈອດ ກໍຈະເອົາລົດບ່າວບຸນນຳຈອດກ່ອນເນາະ. ເພາະເຮັດກວ້າງນີ້ພີ່ນ້ອງ ເອົາໄວ້ໃຫ້ມັນໄດ້ສອງຄັນພີ່ນ້ອງເອີຍເນາະ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.